ສະບາຍດີ, ຂ້າພະເຈົ້າຊື່ ທ້າວ ຊົງລິດ ຢາງ. ມື້ນີ້ຂ້າພະເຈົ້າຈະມາແກ້ບົດຝຶກຫັດວິຊາແສງເລຂາພາກແວ່ນກ້ອງເນາະ, ເປັນຄຳຖາມຂໍ້ທີ 2 ແລ້ວກະຊຸດທີ 4 ຫຼັກການສ້າງແຕ້ມຮູບຢູ່ໃນແວ່ນກ້ອງເນາະ. ຢູ່ໃນຂໍ້ທີ 2 ນີ້ຈະເປັນຫຼັກການສ້າງແຕ້ມຮູບວັດຖຸ AB ເນາະ ຜ່ານແວ່ນກ້ອງສວດເນາະ. ຖ້າວ່າແວ່ນກ້ອງສວດ ລັດສະໝີຈະຢູ່ຫຼັງແວ່ນເນາະ, ແຕ່ວັດຖຸ AB ອັນນີ້ເວລາແຕ້ມ ເຮົາຈະມາເບິ່ງເປັນເມັດເນາະ, ເຮົາຈະແຕ້ມເປັນເມັດ A ແລະເມັດ B ກ່ອນກໍໄດ້, ແຕ່ມັນເປັນທ່ອນສື່ AB. ຢູ່ໃນນີ້ເຮົາມາເບິ່ງເມັດ B ກ່ອນເນາະ. ຫຼັກການສ້າງແຕ້ມຮູບຢູ່ໃນນີ້ ເຮົາຈະອີງໃສ່ສາມຫຼັກເກນຫຼັກເນາະ. ເຮົາມາເບິ່ງຫຼັກເກນທີ 1 ເລີຍ. ເຮົາມາເບິ່ງເມັດ B ນີ້ກ່ອນເນາະ. ເມັດ B ນີ້ ໃນເມື່ອແສງລັດສະໝີມີລວງເນາະ ອອກຈາກຈຸດ B ແລ້ວມີລວງຂະໜານກັບແກ່ນຕົ້ນເນາະ, ເມື່ອຮອດໜ້າແວ່ນຈະສະທ້ອນເນາະ ໄປຜ່ານຈຸດຊຸມແສງຢູ່ນີ້ເນາະ. ເຮົາມາເບິ່ງເລີຍ ເມື່ອແສງອອກຈາກຈຸດ B ຂະໜານກັບແກ່ນຕົ້ນເນາະ, ອັນນີ້ມັນຂະໜານກັບແກ່ນຕົ້ນ ຈຶບ ຂະໜານກັບແກ່ນຕົ້ນເນາະ. ແລ້ວເມື່ອຮອດໜ້າແວ່ນ ຈະສະທ້ອນມີລວງໄປຜ່ານຈຸດຊຸມແສງເນາະ. ນີ້ເສັ້ນລັດສະໝີສະທ້ອນ ເຮົາຂີດເສັ້ນແກ່ຍາວເນາະ ໄປຜ່ານຈຸດສຸມຢູ່ນີ້ເນາະ. ເຮົາກໍຂີດອັນນີ້ ຈຶບ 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 ເນາະ. ອັນນີ້ແມ່ນຫຼັກເກນທີ 1 ເນາະ. ບາດນີ້ຫຼັກເກນທີ 2 ຢູ່ໃນນີ້ ຖ້າເຮົາໃສ່ຫຼັກເກນທີ 2 ເນາະ ເມື່ອແສງລັດສະໝີຕົວນີ້ເນາະ ໄປຜ່ານຈຸດສຸມເນາະ ຜ່ານຈຸດສຸມ ເມື່ອຮອດໜ້າແວ່ນ ຈະຂະໜານກັບແກ່ນຕົ້ນເນາະ. ອັນນີ້ແມ່ນກໍລະນີທີ 2. ເຮົາມາເບິ່ງກໍລະນີທີ 3 ບາດນີ້. ກໍລະນີທີ 3 ນີ້ ເມື່ອແສງອອກຈາກຈຸດ B ຫຼືວ່າເດີນທາງອອກຈາກຈຸດ B ເນາະ ມີລວງໄປຜ່ານຈຸດ C ນີ້ເນາະ ໄປຜ່ານຈຸດ C ນີ້ ເມື່ອຮອດໜ້າແວ່ນຈະສະທ້ອນກັບຄືນເນາະ. ເຮົາມາເບິ່ງຢູ່ໃນນີ້ ເຮົາມາແຕ້ມເລີຍ ໄປຜ່ານ C ຢູ່ຊັ້ນນີ້ເນາະ. ເນາະ ອັນນີ້ແມ່ນໄປຜ່ານ C ຈຶບ ເຮົາກໍຂີດເສັ້ນແກ່ຍາວມາພີ້ເນາະ ຈຶບ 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 ເນາະ ຜ່ານ C ຢູ່ນີ້ ແລ້ວມັນສະທ້ອນກັບຄືນເນາະ. ອັນນີ້ແມ່ນກໍລະນີທີ 2. ບາດນີ້ຖ້າເຮົາແຕ້ມມຸມຮອດທັງມຸມສະທ້ອນ ບາດນີ້ນະ ຖ້າເຮົາແຕ້ມມຸມຮອດທັງມຸມສະທ້ອນເນາະ ເຮົາກໍຂີດມານີ້ແຫຼະເນາະ. ມາພີ້ເນາະ ມຸມຮອດທັງມຸມສະທ້ອນ ນີ້ລັດສະໝີແສງຮອດ ແລ້ວຈະສະທ້ອນມາພີ້ ຈະສະທ້ອນມາພີ້. ເນາະ ນີ້ແມ່ນລັດສະໝີແສງສະທ້ອນ. ແລ້ວບາດນີ້ ເຮົາມາຂີດເສັ້ນແກ່ຍາວບາດນີ້ເນາະ ຕົວນີ້ເນາະ ແສງສະທ້ອນ ແສງສະທ້ອນມາພີ້ເນາະ. ໂອເຄ ຈຶບ ຈຶບ ເນາະ ຖ້າເຮົາລາກເສັ້ນແກ່ຍາວມາພີ້ ຈຶບ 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 ເນາະ ແລ້ວມັນກໍຈະຕັດຢູ່ນີ້ເນາະ ແລ້ວມັນຕັດຢູ່ນີ້ກໍຄື B ຂີດ ຮູບຈະເກີດຢູ່ນີ້ຄື B ຂີດເນາະ. ອັນນີ້ແມ່ນເຮົາເບິ່ງຈຸດ B ບາດນີ້ເຮົາມາເບິ່ງຈຸດ A ຈຸດ A ນີ້ກໍຄືກັນ ເຮົາອີງໃສ່ສາມກໍລະນີຄືກັນເນາະ. ເມື່ອແສງເດີນທາງອອກຈາກ A ເນາະ ກະທົບໃສ່ ເດີນທາງອອກຈາກ A ຂະໜານກັບແກນຕົ້ນມາຮອດໜ້າແວ່ນ ຈະສະທ້ອນໄປຜ່ານຈຸດຊຸມແສງ ຄືຈຸດ F ຈຸດນີ້ ເຮົາກໍມາແຕ້ມເລີຍ. ອັນນີ້ກໍລະນີທີໜຶ່ງເດີ ມາເບິ່ງຈຸດເມັດ A ອັນນີ້ແມ່ນລັດສະໝີແສງຮອດເນາະ. ບາດນີ້ຈະສະທ້ອນໄປຜ່ານຈຸດຊຸມເນາະ ຈຶກ ຈຶກ ອັນນີ້ແມ່ນລັດສະໝີແສງສະທ້ອນຜ່ານຈຸດ F ນີ້ເນາະ. ເຮົາກໍຂີດເລີຍ ຈຶກ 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 ມານີ້ເນາະ ຜ່ານຈຸດ F. ແລ້ວບາດນີ້ ຫຼັກເກນທີສອງ ເມື່ອເສັ້ນລັດສະໝີໄປຜ່ານຈຸດ F ເນາະ ເມື່ອຮອດໜ້າແວ່ນຈະສະທ້ອນຂະໜານກັບແກນຕົ້ນ ອັນນັ້ນແມ່ນຫຼັກເກນທີສອງ. ບາດນີ້ເຮົາມາເບິ່ງຫຼັກເກນທີສາມເລີຍບາດນີ້. ຫຼັກເກນທີສາມນີ້ ໄປຜ່ານ C ເນາະ ລັດສະໝີມີລວງໄປຜ່ານ C ນີ້ ເບິ່ງຈຸດ A ນີ້ ເມື່ອຮອດໜ້າແວ່ນຈະສະທ້ອນກັບຄືນເນາະ. ເຮົາມາເບິ່ງໄປຜ່ານ C ນີ້ ຈຶກ ນີ້ເຮົາກໍມາຂີດເສັ້ນແກນຍາວມາພີ້ເນາະ ຈຶກ ຜ່ານ C ບາດນີ້ ສະແດງວ່າສອງຫຼັກການ ສາມຫຼັກການນີ້ມາຕັດກັນຢູ່ນີ້ເນາະ. ອັນນີ້ຄືຈຸດເກີດຮູບ ຄື A ຂີດເນາະ. ບາດນີ້ເຮົາມາແຕ້ມດ້ວຍມຸມຮອດເທົ່າມຸມສະທ້ອນເນາະ ມຸມຮອດເທົ່າມຸມສະທ້ອນ ຈຶກ ມານີ້ເນາະ ນີ້ຄືລັດສະໝີແສງຮອດເນາະ ຈະສະທ້ອນມານີ້ເນາະ. ນີ້ຄືເຮົາແຕ້ມດ້ວຍມຸມຮອດເທົ່າມຸມສະທ້ອນຈາກເມັດ A ເນາະ ແລ້ວເຮົາມາລາກເສັ້ນແກນຍາວເນາະ ເຮົາມາລາກເສັ້ນແກນຍາວ ຈຶກ ໂອເຄ ມັນກໍຈະຕັດກັນຢູ່ນີ້ເນາະ. ສະແດງວ່າອັນນີ້ຄືຮູບ A ຂີດ ເຮົາມັນກໍຂີດເນາະ. ບາດນີ້ເຮົາກໍຂີດເສັ້ນທ່ອນຊື່ເນາະ ຄືທ່ອນ AB. ສະນັ້ນ ໃນເມື່ອວັດຖຸ AB ນີ້ມັນກະທົບໃສ່ ໄປຜ່ານແວ່ນກົງສວດຢູ່ໃນນີ້ ເຮົາແຕ້ມ ເຮົາອີງໃສ່ສາມຫຼັກການໃນການແຕ້ມ ຫຼືວ່າໃນການສ້າງແຕ້ມຮູບຜ່ານແວ່ນກົງສວດນີ້. ສະນັ້ນ ຮູບຈະເກີດຢູ່ນີ້ເນາະ ຄື A ຂີດ B ຂີດ. ອັນນີ້ແມ່ນຂໍ້ທີສອງ ຈະໝົດເທົ່ານີ້ເນາະ.